ອ້າຍອັນນີ້ຢູ່ບໍ່? ອ້າຍ ອ້າຍ ເປີດປະຕູໃຫ້ແດ່. ໃຜວ່າມັນປຸກແຕ່ເຊົ້າແທ້? ອ້າຍ ຈັດໃຫ້ນ້ອງແດ່. ຫຶ? ຈັດອີ່ຫຍັງ? ຈັດອັນນີ້ນະ ຈັດໃຫ້ນ້ອງແດ່. ເອີຍ ບໍ່ ບໍ່ ບໍ່. ອັນອ້າຍມີອັນນັ້ນບໍ່? ມີ. ອໍ ມີຫວາ? ນີ້ເດ້ ອ້າຍຂາຍ 100,000 ກີບ. 100,000 ກີບຫວາ? ຄັນບໍ່ເອົາບໍ່ໃຫ້ແລ້ວເດ້. ເອົາ. ອໍ ໂອເຄນ້ອງ ພໍດີນ້ອງມີເງິນ 100,000 ກີບ. ອ່ະ ໂອ້ ຄືໃຫຍ່ແທ້. ໂຕໃຫຍ່ກວ່ານີ້ບໍ່ມີຫວາ? ມັນກໍມີສ່ຳນີ້ຫັ້ນແຫຼະ ຊິເອົາໃຫຍ່ກວ່ານີ້ຫວາ? ໃຈຫຼາຍໆເດີ. ມື້ໜ້າບໍ່ຕ້ອງມາຫາຂ້ອຍອີກເດີ ບໍ່ຕ້ອງມາເຮັດແບບນີ້ອີກເດີ. ມື້ໜ້ານ້ອງກໍຊິບໍ່ມາຫາອ້າຍແລ້ວ ຊິບໍ່ເຫຼືອໃຈອ້າຍແລ້ວ. ໃຈຫຼາຍໆເດີ. ໝົດເວລາແທ້ວ່າເຈົ້າ. ໂອ້ ຕື່ນມາກໍມີເລື່ອງໃຫ້ເຈັບຫົວເນາະ. ໂອ້ ມາຊື້ອັນນັ້ນ 100,000 ກີບ. ໂອ້ ຍອມລະ ຄົນສະໄໝນີ້ນະ ຄວາມຕ້ອງການມັນຫຼາຍນະ. ຢາກໄດ້ອັນໃຫຍ່ກວ່ານັ້ນອີກ. ປໍໂທ້ ມັນສຽບທາງໃດວະ? ອັນນັ້ນກໍບໍ່ແມ່ນຜູ້ຍິງໃດ໋ ອັນນັ້ນນະ ມັນກໍເປັນຜູ້ຊາຍ. ໂອ້ ຍອມ ຍອມ ຍອມ. ມາທຸກຄົນ ມື້ນີ້ຂ້ອຍກໍຊິມາຕຳໝີ່ໄວໆໃຫ້ທຸກຄົນເບິ່ງເນາະ ວ່າມັນຊິແຊບສ່ຳໃດທຸກຄົນ. ໄປ ມື້ນີ້ກໍຈະມາສອນສຳລັບໃຜທີ່ຍັງບໍ່ຮູ້ຕຳໝີ່ໄວໆເນາະ ຢູ່ບ້ານຢູ່ຊ່ອງ ຢາກໃຫ້ທຸກຄົນເຮັດກິນເນາະ. ອັນນີ້ຈະເປັນສູດຂອງຂ້ອຍເດີ ຕາມທີ່ຂ້ອຍມັກເຮັດ ກໍວ່າແຊບຢູ່ທຸກຄົນ. ກ່ອນອື່ນກໍຈະມີ ນີ້ ກະທຽມ ປະມານນີ້ ແລະ ໝາກເຜັດຕາມທີ່ເຮົາເນາະ ຢາກໃສ່ເຜັດກໍເຜັດ ຢາກບໍ່ໃສ່ເຜັດກໍຜ່ອນລົງ. ໝາກເຜັດເຂົ້າໄປ ແລ້ວກໍຈະມີກະປິ ເອົາກະປິລົງໄປ ຈະມີແປ້ງນົວ ແປ້ງນົວລົງໄປ ຈະມີເກືອ ເອົາເກືອລົງໄປໜ້ອຍໜຶ່ງເນາະ ຈະມີນ້ຳຕານ ຕຳຄົນ ແລ້ວກໍຈະມີປາແດກເນາະທຸກຄົນ ເອົາປາແດກລົງໄປ. ຫຼັງຈາກທີ່ເຮົາຕຳອັນນີ້ແລ້ວແລ້ວ ຄົນໆ ໝາກນາວ ຫຼັງຈາກນັ້ນກໍຈະມີຜັກກາດດອກ. ຫຼັງຈາກນັ້ນກໍຊິເອົາອັນນີ້ໃສ່ ໃສ່ລົງໄປ ຊິມາຕຳເນາະ ໃຫ້ມັນເຂົ້າກັນ. ມາທຸກຄົນ ຕອນນີ້ກໍແລ້ວແລ້ວທຸກຄົນ ປະມານນີ້ເນາະ ສູດຂ້ອຍມັນບໍ່ຍາກ. ມາ ເບິ່ງແມ ໂອ້ ວ້າວ. ແລະ ສຸດທ້າຍກໍຢ່າລືມອຸດໜູນໃສ່ເດີ ສະບູໂກຈິ ສະບູບິຊີ ຈະມີລຸ້ນເງິນ ລຸ້ນຄຳ ລຸ້ນໄອໂຟນເນາະ ລຸ້ນລົດຈັກ. ສຳລັບໃຜທີ່ຢາກລຸ້ນໂຊກ ຫຼືວ່າຢາກອຸດໜູນ ຢາກຊັບພອດ ກໍມາທັກຫາໄດ້ເລີຍເດີ ມີພ້ອມສົ່ງ.